ຂໍອະນຸຍາດຖາມເດີ ໄປແຕ່ງລູກໃພ້ມື້ນີ້ເວົ້າກັນແລ້ວຮຽບຮ້ອຍ ຄ່າດອງບໍ່? ເອີ ເວົ້າ ລົມກັນຮຽບຮ້ອຍກັບຕາດອງ ລົມແລ້ວ. ປົງເທົ່າໃດມື້ນີ້? ປົງມື້ນີ້ແຫຼະ 13 ລ້ານ ຍັງໜີ້ 2 ລ້ານ. ສະແດງວ່າເປັນ 15 ລ້ານ. ເປັນ 15. ຜູ້ຊາຍໝົດເຮັດກິນເນາະເຮີ້ຍເນາະ. ເອີ ຜູ້ຍິງລະເຂົາຟ້ອນມື້ນີ້ເນາະ. ຜູ້ຍິງເຂົາຟ້ອນນັ້ນນະ. ເອີ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານເດີ. ພົບກັນຄືເກົ່າທຸກຄົນ ມື້ນີ້ເປັນບັນຍາກາດຍາມສວຍໆ ຢູ່ທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດ. ວິດີໂອນີ້ຂ້ອຍຊິພາທຸກຄົນໄປທ່ຽວຊົມເບິ່ງຮີດຄອງປະເພນີວັດທະນະທຳຂອງພີ່ນ້ອງຊົນເຜົ່າບຣູ ເນື່ອງຈາກວ່າມີງານແຕ່ງມື້ນີ້. ຂ້ອຍຊິພາໄປເບິ່ງທີ່ເຮືອນເຈົ້າບ່າວກ່ອນນະ. ງານແຕ່ງນີ້ເຈົ້າບ່າວກັບເຈົ້າສາວຢູ່ໃນບ້ານດຽວກັນນະ ມີຮີດຄອງປະເພນີດັ້ງເດີມແນວເລີ ເຮົາໄປຕິດຕາມຮັບຊົມ ເຂົາປົງຄ່າດອງກັນເທົ່າເລີນະ ເຂົາເຮັດແນວເລີແດ່ ໃນການແຕ່ງຮີດແຕ່ງຄອງ. ພວກເຮົາຊິໄປຕິດຕາມເບິ່ງຕັ້ງແຕ່ຂັ້ນຕອນເລີ່ມຕົ້ນນະ. ເຂົາເຈົ້າຈະແຫ່ເຂີຍ ມີການແຫ່ເຂີຍໄດ໋ ເພາະວ່າຊົນເຜົ່າບຣູນີ້ມີໄດ້ແຫ່ເຂີຍຄືເຜົ່າລາວເດີມເຮົານະ ຈະມີແຕກຕ່າງກັນ. ເຂົາເຈົ້າຈະມາ ບາງຄົນກໍມາເຮືອນເຈົ້າບ່າວກ່ອນ ບາງຄົນກໍມາເຮືອນເຈົ້າສາວກ່ອນ. ບໍ່ໄດ້ໄປດອງບໍ່? ອໍ ເອົານ້ອງບໍ່? ເອີ ອິດແຊມເນາະ. ອິດແຊມຄືເອົານ້ອງ. ພີ້ໄດ້ເຮືອນເຈົ້າບ່າວຢູ່ພີ້ ຕັ້ງຢູ່ໂນນພີ້ ເຮືອນເຈົ້າບ່າວ. ມື້ນີ້ເຂົາເຈົ້າຈະໄປແຕ່ງຮີດແຕ່ງຄອງ ໄປປົງສິນສອດຄ່າດອງຢູ່ເຮືອນເຈົ້າສາວ ແລ້ວມື້ອື່ນນີ້ເຂົາເຈົ້າຈະແຫ່ເອົາໃພ້ມາເຮືອນເຈົ້າບ່າວໄດ໋ ມື້ອື່ນໄດ໋ ເອົາໃພ້ມາເຮືອນເບິດໄດ໋. ເກມເປາະເຂີຍແລ້ວນີ້ເນາະ ຍັງບໍ່ທັນ ຍົວເປາະເປັນບໍ່? ຍົວເປັນເນາະ. ອໍ ເກະຈາ ເກມໄດ໋ ມີທັນໄດ້ໄປ ອີ່ມີເຫິງກໍເຕົ້າໂຮມຍາດຕິພີ່ນ້ອງຄົບ ແລ້ວກໍໄປໄດ້ແຫ່ໄປເຮືອນເຈົ້າສາວ. ເອົາເລີຍ ຫາເຮົາເລີຍ ຕາມສະບາຍເລີຍ. ເອົາ ໃນຊ່ວງເວລາທີ່ລໍຖ້ານີ້ກໍຫາເຮົາຫາເຜລີໄປນຳ. ອັນນີ້ເຮືອນ ຕາອໍເດ້ ຕາອໍເດ້ນະ. ອັນນີ້ເປັນເຮືອນເຈົ້າບ່າວແມ່ນບໍ່? ແມ່ນ ເຮືອນເຈົ້າບ່າວ ເຮືອນເຈົ້າບ່າວ. ມື້ນີ້ນີ້ເປັນງານຢູ່ເຮືອນເຈົ້າສາວແມ່ນບໍ່? ໄປເຮືອນເຈົ້າສາວແລ້ວເນາະ. ໄປເຮືອນເຈົ້າສາວເນາະ. ເຮືອນເຈົ້າບ່າວນີ້ແລ້ວແລ້ວຫຼືຍັງ? ຍັງ. ໂອ້ຍ ມື້ອື່ນກັບ ມື້ອື່ນພຸ້ນແຫຼະ ເຕັມວຸ້ນແລ້ວຢູ່ນີ້. ໂອ້ ສະແດງວ່າເຮັດຢູ່ເຮືອນເຈົ້າສາວກ່ອນ ສອງມື້ນະ ສອງມື້ ມາຫາເຈົ້າບ່າວເນາະ ສອງມື້ສອງຄືນ. ນີ້ນີ້ບໍ່ຄືເຂດຜູ້ໄທບ້ານເຮົາເດ້ທຸກຄົນ ໄດ້ແຫ່ຜູ້ຍິງໄປຫາຜູ້ຊາຍ. ຟ້ອນແລ້ວຈັກໜ່ອຍເນາະ ປະເພນີຂອງເຂົາຄື ເອີ ແຍະເກີເອີຍ ມື້ນີ້ເຮັດແລ້ວ ນັນເດີ ນັນເດີແລ້ວມື້ນີ້. ເສັດເລີຍທຸກຄົນ. ອັນນີ້ເອົາ ແມ່ຍິງມ່ວນແລ້ວມື້ນີ້ ປົດປ່ອຍຄວາມທຸກ. ໃສ່ຂີ້ໝູໄວ້ເດີທຸກຄົນນະ. ບັນດາຜູ້ແຊຜູ້ສາວມາເຕັມມື້ນີ້ ຖ້າເບິ່ງພີ່ນ້ອງເອີຍ. ແມ່ຍິງ ແມ່ຍ່າ ແມ່ຮ້າງນາງໄມ້ເຕັມເລີຍມື້ນີ້. ເຈີ ເອີ ເປາະເຂີຍເນາະ. ພໍດີເຮົາໄປພ້ອມເຂີຍເລີຍ. ບ້ານສວນ ບ້ານສວນ. ໂອ້ ແຕ່ງເອົາຫຼານໃພ້ບໍ່ມື້ນີ້ເນາະ? ອໍ ໄປແຕ່ງເອົາຫຼານໃພ້ໄດ້ອີ່ແມ່ມື້ນີ້ໄດ໋. ໂອ້ ສູບຢາກ່ອນຈັ່ງໄປ ງອຍຫືດວາຍ ເຮັດ. ໂອ້ ເອົາໃບຕອງ ເອົາໃບຢາ ຫ້ຳໃບຢາເລີຍໄດ໋ ສະບາຍ. ໂອ້ ສະບາຍດີຍາມເຊົ້າ ສະບາຍດີ ເຖົ້າແກ່ໄດ້ໂຮມນີ້ເນາະ. ເກມໄປດອງ ເກມໄປເຂີຍເນາະ. ໂອ້ ອ້າວ ເຖົ້າແກ່ລຸງຕາ ທາງຝ່າຍຊາຍ ຜູ້ເລີດເດ້ ເປັນຜູ້ປົງສິນສອດຄ່າດອງ. ຄົນເລີຍເດ້ ລຸງຄຳນອນແລ້ວ ລຸງຄຳນີ້ ໂອ້ ລຸງຄຳນີ້ນັອກແລ້ວ ລຸງຄຳນີ້ ມັນນອນກະໄດ. ເອີ ຂະດຶກມານອນ ຢາໄປກິນຢູ່ເຮືອນເຂົາ. ເອີ ຄັກນະ. ເອົາ ເກມປັ້ນເຂົ້າປັ້ນນ້ຳ ກິນເຂົ້າເຊົ້າແລ້ວກໍໄປ. ໄປນຳກັນໄດ້ລູກເອີຍ. ໂດຍ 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 ໄປນຳກັນ. ອໍ ພາຍຖົງໃຫຍ່ເລີຍມື້ນີ້ເນາະ ປາກຕຸຍປູດເລີຍມື້ນີ້. ເອີ ເຈາະປາ ເຈາະປາ. ມາປະສົບພົບພໍ້ ເຮີເປັນຄອບເປັນຄົວເດີ ບ້ານກວ້າງບ້ານຂວາງ. ໃຫ້ເລີຍ. ຮະ? ກິນນຳກັນເລີຍ. ເອົານຳກັນເລີຍບໍ່? ກິນ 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 ໄປ ເຂົ້າ ເຂົ້າ. ຮະ? ຫາບເຫຼົ້າ. ໂອ້ ຢ່າພາວໄດ໋ ຢ່າພາວຫາບເຫຼົ້າຫາບຢາໄດ໋. ເນົາເຂົາຮັບອັນນັ້ນ ຮັບ ຈັບມືກ່ອນ ຈັບມືກ່ອນ ພໍ່ບ້ານນີ້. ໂອເຄ. ພໍ່ບ້ານກໍເມົາແລ້ວ. ອັນນີ້ພໍ່ບ້ານນີ້ ພໍ່ບ້ານນີ້ຕາລອຍແລ້ວ ພໍ່ບ້ານນີ້. ຕາສີຊຶມໆ ຕາສີຊຶມໆໄປເນາະ. ໄດ້ເລີຍ. ສົມບູນນະ. ເອົາກ່ອນ ເອົາກ່ອນ ເຊີນແຊບ. ເຖົ້າແກ່ລຸງຕາ ສອງກຳ ຈັກໜ້ອຍກໍແຫ່ໄປພຸ້ນແຫຼະ ເຮືອນເຈົ້າສາວພຸ້ນແຫຼະນີ້ ໄປແຕ່ງເອົາ. ນີ້ເດີ ອັນນີ້ນີ້ ຜູ້ນີ້ນີ້ພໍ່ເຈົ້າບ່າວຜູ້ນີ້ ເພິ່ນຊິໄປແຕ່ງລູກໃພ້ເພິ່ນ. ໂອ້ ກໍລູກປືນຄືຊິເຕັມບັ້ງແລ້ວມື້ນີ້ເນາະ. ກ່ອນຊິໄປເຮືອນເຈົ້າສາວ ປັ່ນເຂົ້າກ່ອນພີ່ນ້ອງເອີຍ. ດີເດ້. ເປີດຕິບເຂົ້ານີ້. ອັນນີ້ນະ ເຂົ້າໄຮ່ເດ້ນີ້ເນາະ. ໂດຍສະໄລເນາະ. ໂດຍສະໄລ. ເຮັດງວຍບລອງກ່ອນ. ປະບໍ່ໄດ້ເດ້ບລອງນີ້ ບລອງຄືເຫຼົ້ານະ. ປະເພນີພີ່ນ້ອງເອີຍ ຮີດຄອງປະເພນີ. ໄປນຳກັນເດີ ໄປເດີ. ເອົາ ພໍ່ບ້ານກິນກ່ອນ. ເອົາບໍ່ ເປັນລະປະຫຽນຫຼາຍແທ້. ບໍ່ ບໍ່ຫຼາຍ ບໍ່ຫຼາຍ. ປາໂຕ ອັນນີ້ໄດ້ມາປະເພນີພີ່ນ້ອງເຮົາຮູ້ ເຮົາຕ້ອງໄດ້ກິນນຳນະ. ຂໍອະນຸຍາດບາດຄຳເດີພີ່ນ້ອງເດີ. ທັງເຄີຍໄປເຂົາຮ້ອງໄຫ້ເນາະ. ເຂົາແລ້ວກໍຮັບລາວຫັ້ນນະ ໄປພຸ້ນ ເຮັດຮັບດອງໄດ້. ຂໍອະນຸຍາດຖາມເດີ ໄປແຕ່ງລູກໃພ້ມື້ນີ້ເວົ້າກັນແລ້ວຮຽບຮ້ອຍ ຄ່າດອງບໍ່? ລົມກັນຮຽບຮ້ອຍກັບຕາດອງ. ລົມແລ້ວ. ປົງເທົ່າໃດມື້ນີ້? ປົງມື້ນີ້ແຫຼະ 13 ລ້ານ ຍັງໜີ້ 2 ລ້ານ. ສະແດງວ່າເປັນ 15 ລ້ານ. ເປັນ 15. ຄ່າດອງທັງເບິດລະ 15 ລ້ານ. ໝົດ 25. ເອົາມາຄ້າງຫຼາຍເລີຍ. ຍັງອີກ ແຕ່ວ່າຍັງອີກ 12 ໂອ້ ຍັງ 12. ຄ້າງໄວ້ 12 ລ້ານ. ຄ່າດອງ 25 ລ້ານນະ. ໄປປົງມື້ນີ້ 13 ລ້ານ. ມີຄຳເນາະ? ບໍ່ມີຄຳ. ມີແຕ່ເງິນ. ມີແຕ່ໝູ. ມີແຕ່ໝູ ໄກ່. ໝູ ໄກ່ ໄກ່ໂຕ ໄກ່ ໄກ່ຫ້າ ຫົກໂຕ. ໄກ່ຫົກໂຕ. ໝູເດ້? ໝູໂຕໜຶ່ງ. ໝູໂຕໜຶ່ງ. ແຕ່ວ່າງົວນີ້ເອົາໄປກິນຊື່ໆ ເປັນອາຫານ. ອໍ ໄປມອບໃຫ້ເຂີຍ ໄປມອບໃຫ້ລຸງຕາຮຽບຮ້ອຍ. ແມ່ນແລ້ວ. ຈັກໂຕງົວ? ໂຕໜຶ່ງ. ໂຕໜຶ່ງອີກ. ງົວເຂົາກໍໂຕໜຶ່ງ ສອງໂຕ. ໂອ້ ສ່ຳຊິກິນນຳມື້ນີ້ເນາະ. ເອົາ ອັນນີ້ຄືຄ່າດອງ ທັງໝົດກໍແມ່ນ 25 ລ້ານກີບນະ. ແຕ່ວ່າເພິ່ນປົງສິນສອດຄ່າດອງໃນມື້ແຕ່ງນີ້ 13 ລ້ານ. ເຫຼືອຫັ້ນລະຕິດໜີ້ໄວ້ ຢູ່ທີ່ໜີ້ຖາມ. ແມ່ນແຫຼະ. ປະມາຫັ້ນເລີຍຕິ ບໍ່ຈ່າຍເລີຍກໍໄດ້ຕິ ອັນຕິດນະ. ຈ່າຍບໍ່? ມີກຳນົດບໍ່? ບໍ່ມີ. ບໍ່ມີເນາະ. ຈ່າຍກໍໄດ້ ບໍ່ຈ່າຍກໍໄດ້ແມ່ນບໍ່? ແລ້ວເລີຍ. ບໍ່ ຈ່າຍໝົດຕາມຄູ່ທຽນນັ້ນນະ. ເຮົາຂໍເອົາ. ບໍ່ມີລະຂໍ. ແນວກໍມີຈະ ໃຫ້. ຄັນແບບບໍ່ມີກໍບໍ່ພໍນະ. ເຮົາມີເຮົາກໍບໍ່ຈະຈ່າຍ ເຮົາວ່າບໍ່ມີ ບໍ່ມີເລີຍໆ ໄດ້ບໍ່? ຂອບເອົາ. ໄດ້ເນາະ ໄດ້ແລ້ວ ມີແຕ່ວ່າບໍ່ມີເລີຍໆ. ຢູ່ໃນປາກນີ້ແຫຼະເນາະ ຢູ່ໃນຄຳເວົ້ານີ້ແຫຼະ. ຢູ່ໃນຄຳເວົ້າ ໂຕນີ້ເນາະ. ອັນນີ້ເຮົາເອີ້ນວ່າເທນເຜິ້ງ. ຊໍ້ໄມ່ໄດ້ ຫາໄມ່ທັນ ກໍແມ່ນໄຫວ້ກັນຢູ່ນີ້. ສຳຄັນທີ່ສຸດລະແມ່ນເທນເນາະ. ຊຸດໂຕນີ້ແຫຼະ. ຍໍໄປຫາພໍ່ດອງນາຍດອງ ຫາເຖົ້າແກ່ລຸງຕາ. ດອກໄມ້ລະຄູ່ໜຶ່ງອີກ. ອໍ ດອກໄມ້ຄູ່ໜຶ່ງ. ກັບນ້ຳກັບໝໍ້ນີ້. ອໍ ໄປນຳກັນເລີຍ. ໄປນຳກັນ. ກັບຖ້ວຍພ້ອມບໍ່? ບໍ່ ຖ້ວຍ ບໍ່ມີເນາະ. ອໍ ຖ້ວຍເຂົາ. ເຮັດເອົາເອງເດ້ ທຽນນີ້ໄດ໋. ເຮັດເອງ ເຮັດເອງເນາະ. ອໍ ບໍ່ໄດ້ຊື້ເດ້. ເອົາ ດຽວເຮົາໄປຕິດຕາມຮັບຊົມເບິ່ງນຳກັນ. ຫຼັງຈາກກິນເຂົ້າຮຽບຮ້ອຍແລ້ວ ກຽມແລ້ວ ມີທັງຜູ້ຍິງຜູ້ຊາຍໄດ໋ບາດນີ້ ເຖົ້າແກ່ໝໍຊື່ ເຖົ້າແກ່ລຸງຕາ ກຽມໝູ ກຽມເປັດ ກຽມໄກ່ໄປແລ້ວນີ້. ອ້າວ ໝູໄປແລ້ວ. ຈັບໝູບໍ່ໄດ້ ເຂົາສົ່ງຄືນເດ້ເຈົ້າບ່າວນະ. ໄວ້ ອົດກ້ວຍກຶ້ງໄວ້ ອົດກ້ວຍກຶ້ງໄວ້ ມາ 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 ມາລັດ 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 ເອົາເດີ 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 ເຫັນ ຜູ້ຍິງຈັບໄດ້ເຫັນ ໂອ້ຍ ຢ່າໄປເຮັດເດີ ຢ່າໄປລໍ້ແຊນຳເຂົາເດີ ໄກ່ບໍ່ນີ້ນະ ໄກ່ຫົກໂຕ ຫົກໂຕເນາະ ອັນນີ້ໄກ່ ໄກ່ຫົກໂຕ ໝູໂຕໜຶ່ງ ໂອ້ ເກີບສະແມງມີໄດ້ໝູເນາະເຮີ້ຍເນາະ ໂອ້ ເຫັນພາກັນໄລ່ຈັບໝູ ຊິເອົາໄປມອບໃຫ້ອັນ ໄປເຮັດຮີດລະພາດໝູບໍ່ເອາະຕາຍ່າງ ເອີຍ ເຕັ້ນດົງໆເນາະ ໄປແລ້ວບັດນີ້ເນາະ ຫຍາບໆໄປເລີຍ ຄັກອີ່ຫຼີ ໂອ້ ເປາະເຢີ ເປາະເຢີ ເປາະເຄີຍເຢີ ນີ້ໄດ໋ ອັນນີ້ຄືຂັ້ນຕອນທີ່ເຮົາເລີ່ມຕົ້ນລົງເຮືອນ ມີໝູ ມີໄກ່ນະ ພີ້ໄດ໋ ຜູ້ປົງສິນສອດຄ່າດອງ ຜູ້ພາຍຖົງພີ້ໄດ໋ ອໍ ໂທ້ ເອົາ ຖືວ່າພ້ອມພຽງຄຽງໜ້າກັນມື້ນີ້ ໄປນອນບໍ່ນີ້ບໍ່? ນອນແນ່ເນາະ ແລ້ວໄປນອນຢູ່ບ້ານເຈົ້າຂອງເນາະ ນອນເອົາຮີດເອົາຄອງເລີຍເນາະ ນອນເອົາຮີດເນາະ ໂອ້ ມື້ອື່ນມາພີ້ ໄດ້ນອນໄດ໋ ເຂົ້າມາພີ້ ມາບໍ່ໄດ້ເນາະ ມັນໄກເນາະ ບໍ່ໄດ້ ຄືຫຼືໄກກໍຕ້ອງໄດ້ນອນ ໄປຕາມຮີດຕາມຄອງຫັ້ນ ມື້ອື່ນເສົາແຫຼະ ມື້ອື່ນເສົາລາວໃຜມາເລີຍ ເປາະເຄີຍໄດ້ພຸ້ນ ລູກຫຼານເຮົາກໍໄປນຳກັນເລີຍນີ້ ໂອ້ ດິນດຳນ້ຳຊຸ່ມຂະໜາດບ້ານນາເຮົາ ເຮັດ ໄກບໍ່ເຮືອນເຈົ້າສາວ ພຸ້ນລະ ຟ້າໂຮຍພຸ້ນ ພີ່ນ້ອງເອີຍ ໂອ້ໂຫ ຫຍາບໆໄປເລີຍນີ້ ອ້າຍ ອັນນີ້ຄືປະເພນີຂອງເຜົ່າບຣູເຮົານີ້ ແຕ່ງໂຕແບບທຳມະດາ ທຳມະດາ ສາມ ສີ່ ມື້ນີ້ກິນສອງໂຕບໍ່? ໂອ້ ມື້ນີ້ສອງໂຕ ຕະເກົ່າຫັ້ນໂຕໜຶ່ງຫັ້ນ ອໍ ທາງນັ້ນກະຢາ ອັນນີ້ເຄີຍໄດ້ເອົາມາໂຕໜຶ່ງ ໂງ່ເຄີຍໂຕໜຶ່ງ ໂງ່ລຸງຕາໂຕໜຶ່ງ ອໍ ເພາະວ່າບໍ່ແມ່ນຊິແຕ່ງຄູ່ມື້ແຕ່ງງານກັນ ແຕ່ງເທື່ອດຽວແລ້ວເລີຍ ແຕ່ງເທື່ອດຽວແລ້ວເລີຍ ແລ້ວໃຜບໍ່ປະກັນໄດ໋ ຕັ້ງແຕ່ຂ້ອຍມາສຶກສາຮຽນຮູ້ກ່ຽວກັບຮີດຄອງວັດທະນະທຳພີ່ນ້ອງເຜົ່າບຣູ ກໍມື້ນີ້ແຫຼະໄດ້ຍ່າງນຳຫຼັງເຄີຍໄປ ກໍມີເຄີຍມີໄກພີ່ນ້ອງ ກໍປະມານ 500 ແມັດ ຮອດເຮືອນເຈົ້າສາວເລີຍພຸ້ນ ສຽງຕູ້ດັງຕຶ້ມໆຢູ່ ເອົາ ປ້ອນເຂົ້າລູກບໍ່ນີ້ ຮະ ປ້ອນເຂົ້າລູກບໍ່? ເອົາ ປົບແລ້ວ ຜູ້ສຽງຕູ້ດັງຕຶ້ມໆນະ ປີບ ຄັກ ອໍ ຄົນຫຼາຍເນາະ ເຕັມເລີຍຜູ້ ເຮົາໄປຕິດຕາມຮັບຊົມເບິ່ງບັນຍາກາດ ແຖວໆບ້ານເຮົາຖືວ່າແຫ່ເຂີຍເດ້ນີ້ ອັນນີ້ແຫ່ແບບບ້ານໆແບບນີ້ແຫຼະ ແຫ່ເຂີຍ ໂອ້ ທາງບ້ານເຮົາແຫ່ຄັກແນ່ເດ້ ແມ່ນແຫຼະ ແຖວບ້ານເຮົາແຫ່ແບບນີ້ແຫຼະບ້ານເຮົາ ແຫ່ໃນໆເຕີບ ແມ່ເຖົ້າເອີຍ ລູກເຂີຍມາແລ້ວ ແມ່ເຖົ້າແກ່ ໂອ້ ເປີດເພງແດນເລີຍນະພີ່ນ້ອງເອີຍ ຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວ ເຕັມມື້ນີ້ ເຂົາເຈົ້າມັກເປີດເພງແດນແຖວນີ້ເນາະ. ໂອ້ ອັນນີ້ຮອດແລ້ວເຮືອນເຈົ້າສາວເດີ. ຮອດແລ້ວເນາະເຮີ້ຍ. ອໍ ຮອດນີ້ເນາະ. ອັນນີ້ເຮືອນເຈົ້າສາວເດ້ນີ້. ອໍ ຈັກໜ້ອຍກ່ອນ ຢ່າພ້າວ. ຢ່າພ້າວ ຢ່າພ້າວ ຈັກໜ້ອຍກ່ອນ. ເດ້ ມາແລ້ວຢູ່ນີ້ກ່ອນບໍ່ເຄີຍນະ. ຊຸມເຮົາຢູ່ນີ້ກ່ອນເນາະ. ຮະ? ນ້ອງເຂົາກ່ອນ ທຽນຄູ່ໜຶ່ງ ດອກໄມ້ຄູ່ໜຶ່ງ. ເອົາທຽນຄູ່ໜຶ່ງຂຶ້ນໄປຫາເຂົາກ່ອນເນາະ. ໝໍຊື່ບໍ່ໄປຫັ້ນ? ພໍ່ລາມນະໄປ. ອໍ ພໍ່ລາມໄປເນາະ. ເອົ້າ ຕິດຕາມເບິ່ງນຳກັນ. ຫຼັງຈາກທີມງານເຂີຍມາຮອດແລ້ວກໍເລີ່ມນະບາດນີ້ນະ. ພຸ້ນແຫຼະ ເຖົ້າແກ່ລຸງຕາທາງຝ່າຍຍິງກໍເຊີນຂຶ້ນໄປເວົ້າຮີດເວົ້າຄອງ ປົງສິນສອດຄ່າດອງກັນ ຢູ່ເທິງເຮືອນພຸ້ນແຫຼະພີ່ນ້ອງເອີຍ. ໂອ້ ຜູ້ສາວມາຂາຍເບ ຂາຍກາງເວັນເລີຍເນາະ. ຂາຍຮອດມື້ແລງເລີຍບໍ່? ເຈ້ເຕົ້າສະເດົາເລີຍ. ໂອ້ ຜູ້ສາວມາຂາຍເບເດ້ ຂາຍຂະເບ ຂາຍຂະໜົມນີ້ ຂະໜົມ ມີເກະໃນຕາເວັນ ມີເບພ້ອມ. ຫຼັງຈາກກິນໄປແລ້ວ ລູກໆຫຼານໆເຮົາເກັບເອົາໄປຂາຍຕໍ່ກະປ໋ອງມັນກໍໄດ້. ເອົາ ປະເພນີແບບເດີມໆ ແບບບ້ານເຮົາເດີມໆເລີຍພີ່ນ້ອງ. ເວລາມີງານດອງມີເພິ່ນນີ້ ເຂົາເຈົ້າຈະມາຂາຍເຄື່ອງແບບດຽວກັບບຸນບ້ານເຮົາຕະກີ້. ຜູ້ໃດເຈົ້າສາວນະ? ຮະ? ຜູ້ນຸ່ງເສື້ອທີ່ທະເລບໍ່? ໂອ້ ເອົາກັນແຕ່ເຊົ້າເລີຍ ເຮັດ ນີ້ໂຕຕຶງນີ້. ນີ້ບໍ່ເຈົ້າສາວ? ອໍ ນີ້ເຈົ້າສາວເດ້ນີ້ ນີ້ເຈົ້າສາວນີ້. ເອົາ ເສື້ອສີທະເລນີ້ຄືເຈົ້າສາວເດີ. ເຈົ້າສາວນີ້ກິນເບເກັ່ງເລີຍ. ມັກເຕັ້ນບໍ່? ຟ້ອນບໍ່? ມີແຕ່ຜູ້ສາວເບິດເລີຍນີ້ນະ ນີ້ ເຂົາເຈົ້າມາເກມຟ້ອນນັ້ນ. ນີ້ເຈົ້າສາວຜູ້ນີ້ເດີ ເຈົ້າສາວນີ້. ໂອ້ ມື້ນີ້ເປັນມື້ເຂົາປົດປ່ອຍຄວາມທຸກ ເປັນມື້ທີ່ເຂົາເຈົ້າມ່ວນນະ ອຸ້ມລູກມາເລີຍ ບາງຄົນກໍໄດ້. ເອົາ ຕອນນີ້ຄືຂັ້ນຕອນທີ່ເຖົ້າແກ່ລຸງຕາກຳລັງເວົ້າຮີດເວົ້າຄອງ ຕາມຮີດ 12 ຄອງ 14 ປະເພນີຂອງພີ່ນ້ອງຊົນເຜົ່າບຣູເຮົາ ຈະມີເຖົ້າແກ່ ມີໝໍຊື່ເດ້. ມີໄດ້ກະໂຕກທີ່ເຂົາເຈົ້າປົງສິນສອດຄ່າດອງກັນ ກໍມີຖ້ວຍ ມີເທນ ມີເງິນພ້ອມ ມີເຫຼົ້າ. ອັນນີ້ຄືພາເຂົ້າ ອັນນີ້ຄືພາເຂົ້າເຂີຍລະ ຮັບເຂີຍນະ. ຜູ້ເສື້ອຂຽວນີ້ກໍຄືພໍ່ເຈົ້າສາວ. ທີ່ນີ້ຄືປະເພນີເຂົາເຈົ້າເຊື່ອຖືຜີນະ ເຫັນບໍ່? ຫິ້ງຫໍໂຮງຜີນີ້ເຕັມຢ່າງໃຫຍ່. ອັນນີ້ມຸຍດຸຍເຊີງ ລະຄືໝູໂຕໜຶ່ງ ໄກ່ຫ້າໂຕ. ອັນນີ້ມຸຍແມ່ນໝູໂຕໜຶ່ງ ດ້ວຍຕະປອດລະແມ່ນໄກ່ຫົກໂຕ. ເຂີຍບໍ່? ພາເຂົ້າເຂີຍ ເອົາຮັບເຂີຍ ຮັບເຂີຍ ຮັບແຂກ. ເອົາເງິນໃໝ່. ໂຕນີ້ຍັງບໍ່ແມ່ນຄ່າດອງຕິ? ຄ່າດອງແມ່ນລະ. ຮະ ຍັງບໍ່? ໃສ່ກະປາກບໍ່? ອໍ ນີ້ຄ່າດອງຄືກັນນີ້ບໍ່? ຂອງຮີດ. ຂາຍເຂົ້າປາກເຖົ້າແກ່. ນີ້ຮີດຄອງແທ້ນີ້. ອໍ ຕົວນີ້ເປັນເງິນທີ່ໄຂເຂົ້າປາກເຖົ້າແກ່ນະ ເງິນເຖົ້າເງິນແກ່. ໂອ້ ລູກສາວແຕ່ງງານແລ້ວເນາະ. ອໍ ອັນນີ້ຄືພໍ່ເຈົ້າສາວ ກຳລັງຕົກລົງກັນ ຍັງບໍ່ທັນໄດ້ຮອດຂັ້ນຕອນຮີບກົງສິນສອດຄ່າດອງເທື່ອ. ເບິ່ງນີ້ນີ້ ແຕ່ງຢູ່ຄົວກິນນີ້ເນາະ ຕາຈ້າ. ໂອ້ ຈະໂດຍແລ້ວນີ້ເນາະ ກິນເຂົ້າ. ເອົາ ກິນ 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 ຈາເລີຍ ຈາເລີຍ. ອໍ ອາຫານຫຼັກໆກໍແມ່ນເຂົ້າປຽກ ພາສາບຣູເອີ້ນດຸຍນີ້. ອໍ ກຳລັງແຕ່ງຢູ່ຄົວກິນ ສຳລັບແມ່ຍິງເຮົາກໍຫາຢູ່ຫາກິນສູ່ກັນກິນຢູ່ພີ້. ໂອ້ ໂຕກໍມາເນາະເວີຍເນາະ. ເອົາ ແມ່ຍິງກິນທັງພີ້ ແມ່ຍິງ. ເອົາ ຈ້າ ຈ້າ ກິນອີ່ມແລ້ວກໍໄປຟ້ອນນີ້ເນາະ ໄປເຕັ້ນລຳເດ້ນີ້. ຈ້າ ຈ້າ. ງານດອງຂອງເຜົ່າບຣູນີ້ ປະເພດແຕ່ງຢູ່ຄົວກິນຈະເປັນອ້າຍນ້ອງຊາຍເໝິດ ນັບແຕ່ຕົ້ມນ້ຳ ພີ່ນ້ອງເອີຍ. ເຮົາມາເບິ່ງນີ້ ນີ້ຜູ້ຊາຍທັງນັ້ນເລີຍນີ້ ຮັບຜິດຊອບແຕ່ງຢູ່ຄົວກິນ ຄົວໄກ່ ຄົວໝູ ຄົວງົວນີ້ ແມ່ນໝົດເລີຍນີ້. ຜູ້ຍິງມີມາກເຄີຈັກຄົນລະ ຜູ້ຍິງ ຜູ້ຍິງເຕັ້ນຢ່າງດຽວ ຟ້ອນຢ່າງດຽວ ຜູ້ຍິງ. ໃນນີ້ໄດ້ງານດອງຂາຍເຄື່ອງພ້ອມເນາະ ຂາຍຂະໜົມ. ນີ້ຜູ້ແຊຜູ້ສາວມາງານດອງ ມັນກໍແຕ່ງໂຕງາມໆ. ເອົາ ປົບມາລະ. ອໍ ປົບເນາະ. ໂອ້ ສັນຍານນີ້ເຕັມເລີຍເດນີ້ເນາະ. ອໍ ສັນຍານໃຈກໍເຕັມ. ຕອນນີ້ກໍກຳລັງພັກຜ່ອນທຸກຄົນເອີຍ. ບັນດາຜູ້ຊາຍເຮົານີ້ກໍແຕ່ງຢູ່ຄົວກິນ ສ່ວນໜຶ່ງກໍແລ້ວແລ້ວນະ ກໍນັ່ງຢູ່ຕາມຮົ່ມໄມ້ນີ້ແຫຼະ ຕາມອັດທະຍາໄສ ແຕ່ງຢູ່ຄົວກິນໄດ໋ຜູ້ຊາຍເດ້. ຜູ້ຍິງນີ້ບໍ່ມັກຄົວກິນເນາະ ຜູ້ຍິງເນາະ ຜູ້ຍິງມີແຕ່ເຕັ້ນຢ່າງດຽວ ຜູ້ຍິງມີແຕ່ເຕັ້ນ. ໂອ້ ກັບແກ້ມພ້ອມບໍ່? ແກ້ມພ້ອມ. ອໍ ປີ້ງແກ້ມເນາະ ເນາະ. ໂອ້ ຄັກເນາະ ເຮັດ ອັນນີ້ແຫຼະຄວາມສຸກ ນີ້ ພະແນກພໍ່ຄົວເນາະ ນີ້ເນາະ. ອໍ ງານແຕ່ລະງານນີ້ມີຜູ້ຊາຍໝົດເຮັດກິນເນາະ ເຮີ້ຍເນາະ. ຜູ້ຍິງລະເຂົາຟ້ອນມື້ນີ້ເນາະ ຜູ້ຍິງເຂົາຟ້ອນນັ້ນນະ. ເມຍໃຜເມຍເຂົາຈັບໝົດ ເມຍໃຜກະຢ່າເນາະ ເຂົາຈັບເນາະ ເຂົາຈັບນົມຈັບຫຍັງ. ນະ ອັນນີ້ຄືປະເພນີບ້ານເຮົານະ ມັນຕ້ອງແນວນີ້. ລະວັງເດີ ເມຍເຕັ້ນເດີ ເຂົາເມົາເດີ ເບິ່ງເດີ. ມີໂຕໄປເຕັ້ນບໍ່? ເຕັ້ນຄືກັນ ເມຍເຮົາບໍ່ມີ ເມຍເຮົາ. ອໍ ໂຕຍັງໂສດຢູ່ ຍັງໂສດ ຍັງພໍຫາອັນນັ້ນ ໃຜຊິມັກ. ເອົາແລ້ວມັນກໍເອົາແລ້ວ ເອົາແຕ່ເມືອງນອກມັນ. ເມຍມັກເຂົາຈະເອົາປະ. ຈະແຕກຕ່າງກັບປະເພນີຂອງເຜົ່າຜູ້ໄທ ຫຼື ເຜົ່າລາວເດີມເຮົາໄດ໋. ຖ້າວ່າເຜົ່າລາວເດີມເຮົານີ້ ແມ່ຍິງກັບຜູ້ຊາຍແຕ່ງຢູ່ຄົວກິນນຳກັນເລີຍ, ແຕ່ເຂົາເຈົ້ານີ້ ຜູ້ຍິງນະຢູ່ຊິເລີ ຜູ້ຍິງເຂົາເຈົ້າເຕັ້ນຢູ່ພຸ້ນລະ ຜູ້ຍິງນະ ພຸ້ນ ຟ້ອນຍາບໆຢູ່ພຸ້ນແຫຼະ ຜູ້ຍິງນະ. ນີ້ ຕົ້ມໝໍ້ນ້ຳນີ້ກໍປະເພດເຂີຍຕ່າງຫາກ. ເຮັດໄດ້ນີ້ ດຸຍບໍ່? ເຂົ້າເປະເນາະ. ໂອ້ ເຮັດ ຈາກນີ້ ເມນູເດັດຂອງເຂົາເຈົ້າແຫຼະ. ເຂົາຕ້ອງມີການ ເຂົາມີສູດຂອງເຂົາເຈົ້າ. ສີ່ໂຕ ສາມຖ້ວຍ. ຜູ້ຊາຍເບິດ ເຮົາໄປຊອບໃນການແຕ່ງຢູ່ຄົວກິນ. ຫຼັງຈາກແຕ່ງຢູ່ຄົວກິນແລ້ວນີ້ກໍຍໍໄປໃຫ້ແມ່ຍິງກິນພ້ອມ ມື້ນີ້ນະ ເສີບພ້ອມ. ຖືວ່າຜູ້ຊາຍເຮົານີ້ປະຕິບັດໜ້າທີ່ນີ້ ເປັນພະນັກງານອ້າຍລ້ຽງ ເຮັດກິນແລ້ວກໍຕ້ອງໄປເສີບ ເສີບເພື່ອແມ່ຍິງ ເສີບເພື່ອເຖົ້າແກ່ລຸງຕານະ. ອັນນີ້ຄືປະເພນີຂອງບ້ານເຮົາ ພີ່ນ້ອງເອີຍ ຊົນເຜົ່າບຣູ ຢູ່ທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດ. ພຸ້ນ ແມ່ຍິງເຂົາເຈົ້າກໍເມົາແລ້ວເດ້ ທີມງານເຮົາກໍເມົາແລ້ວ ເລີ່ມເມົາແລ້ວ. ບັດນີ້ອ້າຍຂໍເວົ້ານໍແມ່ນຕົງໆ ຄືຫົວໃຈບໍ່ແມ່ນຕໍກາດຳນາ ອ້າຍຄືເສົາໄຟຟ້າຕັ້ງກາງຟ້າ ມີແຕ່ເຈົ້ານໍແມ່ນເທົ່ານັ້ນ ຮັກຈິງໆ ອ້າຍບໍ່ມີທາງຖິ້ມ ຄົນງາມຂອງອ້າຍນີ້ນາ ອ້າຍຂໍລາແລ້ວ ຄົນງາມເອີຍ ໂຍກນຳກັນ. ຟ້ອນໄດ້ໄໝ? ໂອ້ ບໍ່ຕ້ອງອາຍ ຟ້ອນໂລດ. ມາແລ້ວຟ້ອນ. ຊຸບລາບເລີຍເນາະ ຊຸບເລີຍເນາະ. ຊຸບທາງໃນ. ຊຸບແລ້ວບໍ່ນີ້ ມອມນຳແດ່. ເອີ ມອມ. ຊຸບລາບຮຽບຮ້ອຍແລ້ວ ບັດນີ້ມີແຕ່ແຕ່ງກິນນຳບັດນີ້ເນາະ. ຊ່ຳນີ້ລະຊິງົວໝົດແລ້ວເດີຫົວໜ້າເອີຍ. ເອົາເດີ. ແບບນັ້ນລະບໍ່ນີ້ນະ? ເອີ ແບບນີ້ເລີຍນະ. ເຮັດລາບແບບນີ້ເລີຍ. ເອີ້ນລາບບໍ່ແບບນີ້ບໍ່? ເອີ ລາບ. ລາບກ້ອຍເດ້ເຂົາ ລາບກ້ອຍ ລາບກ້ອຍຊອຍຈຸ. ເອີ ລາບກ້ອຍຊອຍຈຸ. ເອີ ຊີ້ນແຊບນັ້ນເຂົາເອີ້ນ. ບໍ່ແມ່ນຊີ້ນຄົນເດ້ ຊີ້ນງົວເດ້ ບໍ່ແມ່ນຊີ້ນຄົນເດ້. ຝີມືເຈົ້າມື້ນີ້ເນາະ. ນີ້ຊີ້ນ ຂີ້ມືກໍແມ່ນ. ໃສ່ຖົງຢາງ ໃສ່ເບື້ອງດຽວເນາະ. ເອີ ສອງເບື້ອງແລ້ວ ແຕ່ວ່າມັນແຕກຫາດແລ້ວໝົດແລ້ວ. ຂາດບໍ່ຖົງຢາງ. ເຊີລະເຊີເພື່ອມັນຮ້ອນ ລະວັງຄືໝາກເຜັດຊື່ໆ. ໝາກເຜັດຈັກໜ້ອຍເນາະ. ເບິ່ງເດີພີ່ນ້ອງເດີ ກອງກິນກອເດີ ຈາແມງມຸມເກຣງຕຸງ. ບໍ່ໄດ້ຊີມບໍ່? ຊີມແລ້ວ. ແຊບແລ້ວມັນ ແຊບແລ້ວເນາະ ແຊບແລ້ວເນາະ. ແຊບແລ້ວ ບໍ່ມີຜັກ. ສຸກໂຕນີ້ເນາະ ເມນູດິບບໍ່ມີບໍ່? ບໍ່ມີໂຕດິບ ດິບໄດ໋ ເຄື່ອງນ້ອຍເດ້. ກິນແຕ່ສຸກ ກິນດິບແລ້ວເປັນພະຍາດ. ບໍ່ເປັນພະຍາດ ເຄີຍກິນ ແຕ່ວ່າມັນເຄິ່ງ ມັນບໍ່ໄດ້ຫຼາຍ ຊີ້ໜຶ່ງ ມີແຕ່ເຮັດສຸກໝົດ. ໂອ້ ຖ້າວ່າເຮັດດິບແລ້ວ ຈາກຂອງຫຼາຍແລ້ວເປັນຂອງນ້ອຍແມ່ນບໍ່? ເອົາ ເຂົາແບ່ງເດ້ ແບ່ງໃຫ້ມັນ. ໃຊ່ໄໝເອີຍ ຍິງໃຊ່ໄໝເອີຍ. ເຈົ້າຕຸ້ຍໄດ້ ຢ່າລັກຊີ້ນເດີ. ສົບມືແຕກແລ້ວເບື້ອງດຽວເນາະ ມີແຕ່ຢູ່ເບື້ອງຊ້າຍ ເອີ ເບື້ອງຂວາກໍແຕກແລ້ວໝົດແລ້ວ. ເດັກນ້ອຍລັກແລ້ວ ຢູ່ເມືອງຂົວນີ້ ນີ້ ພີ່ນ້ອງເອີຍ ຮອດຂັ້ນຕອນວາລະສຸດທ້າຍໃນງານດອງ ກໍຄືໄດ້ເສີບອາຫານ ແລ້ວກໍແຕ່ງຢູ່ຄົວກິນ. ຂັ້ນຕອນນີ້ກໍຄືຂັ້ນຕອນສຸດທ້າຍແຫຼະ. ຫຼັກໆແທ້ລະແມ່ນເຂົາເຈົ້າຊິໄດ້ຕັກອາຫານປະເພດເຂົ້າເປະນີ້ໃຫ້ນ້ອງໆກິນກ່ອນ ໃຫ້ລູກໆຫຼານໆກິນກ່ອນເດີ. ທຸກໆງານຈະເປັນແບບນີ້ແຫຼະ ບໍ່ວ່າຈະເປັນບ້ານເລີກໍຕາມ ຢູ່ໃນຊົນເຜົ່າບຣູ ເຂົາເຈົ້າຈະເຮັດເຂົ້າເປະນີ້ລະເດ້. ເຂົາເຈົ້າຈະມີໜ້າທີ່ຮັບຜິດຊອບເພື່ອມັນນະ. ຖືຖ້ວຍເພື່ອຖ້ວຍມັນ ຖ້ວຍນີ້ມາແຕ່ເຮືອນເລີຍໃດ໋. ເຂົາເຈົ້າຖືຖ້ວຍມາແຕ່ເຮືອນເລີຍ. ເອົາ ໄດ້ກິນແຫຼະ ເດັກນ້ອຍກິນກ່ອນພີ່ນ້ອງເອີຍ. ເດັກນ້ອຍກິນແລ້ວນີ້ກະຜູ້ໃຫຍ່ກິນບາດນີ້ ປະມານນັ້ນ. ມັນຄືຮີດຄອງວັດທະນະທຳຂອງພີ່ນ້ອງເຮົາ.